ສະບາຍດີພີ່ນ້ອງ ສະບາຍດີເນາະ ເຈີກັນອີກແລ້ວພີ່ນ້ອງເອີຍ ຫຼັງຈາກທີ່ບໍ່ໄດ້ອັດຄລິບມາດົນແລ້ວ. ມື້ນີ້ຊິພາພີ່ນ້ອງໄປເບິ່ງຄວາມອຸດົມສົມບູນຂອງບ້ານເກີດເມືອງນອນຂອງອັນນ່າ ບ່າວສອນເອງເນາະ ເຊິ່ງຢູ່ບ້ານໝໍ້ພຸ ເມືອງປະທຸມພອນ ແຂວງຈຳປາສັກເນາະ. ໄດ້ມີໂອກາດໄດ້ເມືອຢາມບ້ານເນາະ ກໍເລີຍຄືອ້າຍວ່າ ເຂົາຈັບປາໄດ້ເດ້ວ່າເນາະ ປາສ້ອຍໄຂ່ເນາະ ຊ່ວງນີ້ເນາະ ນຳແຖວຫາດແຖວດອນເນາະ ເພິ່ນວ່າຄັນນ້ຳຂຸ່ນນີ້ຄັກເນາະ ຟັງບໍ່ຜິດເນາະພີ່ນ້ອງເນາະ ເອົາມືຈັບປາເນາະພີ່ນ້ອງ ກໍຄືມຸດລົງໄປໃນອັນນ່າ ກໍໄຂ່ກໍເລົ້ານະພີ່ນ້ອງເນາະ ປາສ້ອຍມັນຊິມາໄຂ່ນະ ສົມມັນຊິປະສົມພັນ ປະສົມພັນມັນໄຂ່ແລ້ວມາໄຂ່ຢູ່ກັບກໍເລົ້າ ກໍເລົ້າ ເຮົາກໍມຸດໄປຈັບນຳ ໄປມຸດເອົາງົມນຳຫາກ ເວົ້າງ່າຍຊະພີ່ນ້ອງເນາະ ມຸດງົມນຳຫາກ ຫາກໄຂ່ຫັ້ນແຫຼະ ຫາກໄຂ່ ຫາກອັນນ່າ ຫາກເລົ້າ ຈັບງ່າຍພີ່ນ້ອງເອີຍເນາະ ເພິ່ນວ່າເນາະ ແຕ່ວ່າອັນນີ້ຂ້າພະເຈົ້າກໍບໍ່ທັນເຄີຍຈັບຈັກເທື່ອ ນີ້ຄືຄັ້ງແລກເນາະ. ມາຮອດທາງທ່າແລ້ວກໍຄືວ່ານ້ຳຢາກໃສແດ່ເພິ່ນວ່າເນາະ ໃສໃນທີ່ນີ້ໝາຍເຖິງວ່າມັນຄ່ອນຂ້າງທີ່ບໍ່ຂຸ່ນແຮງນະພີ່ນ້ອງເນາະ ແຕ່ກໍສະວ່າກໍຂຸ່ນຫັ້ນແຫຼະນ້ຳ ແຕ່ວ່າມັນບໍ່ຂຸ່ນແຮງເນາະ ປາມັນກໍຊິຫາຍາກໜ້ອຍໜຶ່ງ ມັນເຫັນເນາະ ວ່າງ່າຍຊະ. ອັນນີ້ຄືແມ່ນ້ຳຂອງນະພີ່ນ້ອງເນາະ ແມ່ນ້ຳແຖວເຂດສີພັນດອນເຮົາ ຄືແຂວງຈຳປາສັກເນາະ. ອັນນີ້ກໍສົດງາມເນາະພີ່ນ້ອງເນາະ ທຳມະຊາດບ້ານໝໍ້ພຸ. ກຽມເຮືອກຽມຫຍັງໄປແລ້ວກໍພີ່ນ້ອງໄປ ມັນກໍອອກເດີນທາງກັນໄປເລີຍພີ່ນ້ອງ. ໄປ ເອົາອົກໜູຂຶ້ນ ຜູ້ໃຫຍ່ຫົກໂຕ ເຈັດໂຕ ໂອ້ຍ ຫົກແບບລຳ ພວກຄຸຍກັບລຳນະ ເຂົາໂທໃສ່ 11 ໂມງ ເຂົາກິນ ເຂົາເຮັດຂຶ້ນ. ອັນນີ້ເຮົາກໍມາຮອດຈຸດທຳອິດທີ່ເຮົາຈະລົງງົມເບິ່ງແລ້ວເນາະ ເພິ່ນວ່າແຖວເບິ່ງ ລອງເບິ່ງຫົວນ້ຳໄຫຼນີ້ເບິ່ງເປັນຈັ່ງໃດເນາະ. ລືມບອກໄປເນາະພີ່ນ້ອງ ມື້ນີ້ກໍມາກັບອັນນ່າ ພີ່ອ້າຍເນາະ ແລ້ວກັບຫຼານເນາະ ຄືລູກຂອງເພິ່ນແຫຼະ ວ່າງ່າຍຊະ. ເພິ່ນພາມາງົມ ເພາະວ່າເພິ່ນມີປະສົບການມາແລ້ວວ່າຊັ້ນ. ຄັກໆເນາະ ຈຸດນີ້ ຕົວນີ້ກໍຊິເປັນຈຸດທຳອິດເນາະ ທີ່ເຮົາຊິລົງອັນນ່າ ລົງງົມເນາະ. ມາເບິ່ງວ່າຊິໝານບໍ່ ຫຼືແຫ້ວ ພີ່ນ້ອງເອີຍ. ຄືມັນຟູຢູ່ເນາະ. ຄືມັນຟູຢູ່ວ່າ ຄືໂດນຍັງເຫຍົາບໍ່ເນາະ. ເມືອງປະທຸມພອນ ຫາລົງໃຕ້ພຸ້ນແຫຼະເນາະ ເມືອງຕົກ ເມືອງອັນນ່າ ເມືອງໂຂງພີ່ນ້ອງເອີຍ ເມືອງ ລົງໄປຕາມສາຍນ້ຳແມ່ນ້ຳຂອງນີ້ ແມ່ນເຂດນີ້ລົງໄປນີ້ຊິເປັນເກາະເປັນດອນເບິດເລີຍພີ່ນ້ອງເອີຍ ສົມກັບວ່າເປັນສີພັນດອນເນາະ. ໄກເຕີບແຫຼະ ຢູ່ໃນເມືອງເດ້ ຍ່າງໂຮງຮຽນໄປໂຮງຮຽນເອກະຊົນ. ໂອ້ ໄກແທ້. ມາເບິ່ງວ່າ ໄກ ຊິເປັນຈັ່ງໃດ ຊິໝານບໍ່ 2 ຫຼັກ 2-3 ຫຼັກ ພີ່ນ້ອງເອີຍ ເວລາງົມໄປເນາະ ນ້ຳມັນຄືຊິບໍ່ເລິກດອກ ປະມານພຽງ ສ່ຳໃນບ້ານເຮົາອອກມາຄືໜອງເປດນະ ສ່ຳນັ້ນແຫຼະ. ກໍມີແຕ່ມື້ນີ້ເຮົາງົມທາວໆ ນຳຫາກໄຂ່ຫາກເລົ້ານີ້ເນາະພີ່ນ້ອງ. ຄັນມັນມີໂຕນະ ມັນກໍຊິດິ້ນເດັດ ມັນຈະເຕະມືໂລດແຫຼະເນາະ ຫາງມັນດິດໆກັບມືໂລດ ກໍຄືມ່ວນນະພີ່ນ້ອງເນາະ. ຕາມຂ້າພະເຈົ້າໄດ້ໄປມື້ນັ້ນນະ ມ່ວນໆ ມຸດໄປແລ້ວກະມ່ວນໄປນຳ ເມື່ອຍເປັນທັງມ່ວນທັງເມື່ອຍ ແຕ່ກໍຍັງມີແຮງ ເພາະວ່າມັນໄດ້ປາເນາະ. ໂອ້ ພິລຶກ ພິລຶກ. ອັນນີ້ກໍແຕ້ມແລກເນາະ. ຄັກໆໆໆ ຫຼານເພິ່ນໄດ້ເນາະ. ນີ້ ສ່ຽວຊ່າງສ່ຽວຫວຍເພິ່ນຈັດການ. ໂອ້ ໄຂ່ເຕັມ ມາແລ້ວ ພີ່ນ້ອງ ໄຂ່ເພິ່ນນີ້ ປາສອຍ ປາສອຍໄຂ່ເດ້ພີ່ນ້ອງ. ນີ້ແຫຼະ ໄດ້ຕົວໜຶ່ງແລ້ວນີ້. ແຕ້ມສອງກໍມາ. ໂອ້ ພີ່ອ້າຍມາເດ້ ມາເດ້. ໄຂ່ເດ້ພີ່ນ້ອງ ໄຂ່ອີກແລ້ວ ໄຂ່ມັນເຕັມທ້ອງມັນພຸ້ນ ໄຂ່ເຕັມທ້ອງແລ້ວພີ່ນ້ອງ. ຄືເຂດນີ້ຊິບໍ່ມີຫຼາຍປານໃດ ມີຢູ່ເນາະພີ່ນ້ອງ ແຕ່ວ່າມັນຫາກແຫ ເພາະວ່ານ້ຳມັນໄຫຼແດ່ ກໍຄືວ່ານ້ຳມັນຢາກໃສເນາະ ຄື ໄດ້ບໍ່ປາບາງຢ່າງນີ້ ແລ້ວອາທິດກ່ອນຫັ້ນ ບໍ່ ນ້ຳມັນ ໂຕໃຫຍ່ບໍ່ ຂຸ່ນກວ່ານີ້ ເຂົາຈັບກັນໄດ້ ໂຕດຽວຫັ້ນບໍ່ ເປັນຄູ່ສອງຄູ່ນະພີ່ນ້ອງ ມັນຫຼາຍປາ. ໄດ້ບໍ່ປາສອຍຫັ້ນ? ອັນນີ້ມັນທີມງານເພິ່ນມາຕຶກແຫເນາະ ເພາະວ່າມີປາມັນເຫຍົາລອຍມານຳນ້ຳ ມັນຂີ່ກາຍໄປ ແລ້ວເອີ້ນບອກເພິ່ນວ່າ ໄປງົມເອົາແດ່ ຫວ່ານແຫເອົາແດ່. ເພິ່ນໂຊມາໃຫ້ເບິ່ງມື້ກີ້ນີ້ ມັນປານັ້ນເນາະ ປາປາກສ່ຳຝ່າມືນີ້ພີ່ນ້ອງ. ນີ້ແຫຼະຄວາມອຸດົມສົມບູນພີ່ນ້ອງເອີຍ ບ້ານເຮົາເນາະ ເຂດບ້ານເມືອງປະທຸມພອນ ແຂວງຈຳປາສັກເຮົາ ບ້ານໝາກພຸ ກໍຍັງອຸດົມສົມບູນຢູ່ເນາະ. ເຂື່ອນຄືຊິເຂົ້າໄປຈັກເນາະ ເຂດພາກໃຕ້ຂອງພວກເຮົາ. ອັນນີ້ກໍແມ່ນງົມໄປເລື້ອຍໆແຫຼະພີ່ນ້ອງເນາະ ງົມບໍ່ໄດ້ ບໍ່ໄດ້ກໍຄ່ອຍຍ່າງລົງ ຄ່ອຍມຸດລົງໄປເທື່ອລະກ້າວລະກ້າວໄປ ບ່ອນໃດມັນມີເນາະ. ເພາະວ່າປານີ້ຄັນມັນຈັບໄດ້ແລ້ວມັນກໍຕື່ນ ມັນກໍລອຍບ່ອນໃໝ່ເນາະ ບ່ອນເກົ່າມັນຊິບໍ່ມີ. ເຮົາກໍຊ່ຳມືທາວໆໄປບ່ອນໃໝ່ໄປເລີຍ. ແຕ່ວ່າຈັບບໍ່ໄດ້. ອັນນີ້ກໍໄປຈຸດໃໝ່ອີກພີ່ນ້ອງເອີຍ ຈຸດທີສອງ ທີນີ້ເນາະ. ໂອ້ ໄດ້ໆ ຈຸດທີສອງ ແຕ້ມແລກກໍມາແລ້ວນະ. ນີ້ ສ່ຽວຫວຍກຳມາແລ້ວ ໄຂ່ເຕັມທ້ອງເພິ່ນວ່າ. ເຂດມັນຈະເປັນລັກສະນະແບບນີ້ແຫຼະ ນຳເລົ້າ ນຳກໍເລົ້າ ນຳຫາດ ນຳດອນແບບນີ້ເນາະ ດອນນ້ອຍໆ ນ້ອຍໆ ຈັ່ງຊີ້ ປາມັນຢູ່. ກຳມາແລ້ວ ດຽວໆ ແລ້ວພີ່ນ້ອງເອີຍ ໄຂ່ເດ້ ນີ້ເບິ່ງເນາະ ນີ້ ໂອ້ ໄຂ່ມັນພີ່ນ້ອງ ເຫັນບໍ່ ໄຂ່ຈ້ຳຄໍ ຈ້ຳຄໍເດ້ພີ່ນ້ອງເອີຍ ມັນໄຂ່ເຕັມທ້ອງເດ້. ປາສອຍພີ່ນ້ອງເອີຍ ອຸດົມສົມບູນຂະໜາດປີນີ້ນະ ປີນີ້ປີຫຼາຍ ຫຼາຍກວ່າປີກາຍນະພີ່ນ້ອງ ປີນີ້ນະ. ປາສອຍ. ງົມໄປເລື້ອຍໆ ພີ່ນ້ອງເອີຍ ມຸດໄປງົມໄປຕາມ ແລະ ມຸດເຂົ້າໄປໃນກອງພຸ້ນແຫຼະພີ່ນ້ອງ ປາມັນຢູ່ນຳຈັ່ງຊັ້ນພຸ້ນເດ້ປາ. ອັນນີ້ມັນ ທາງມືກອງນີ້ກໍຖ່າຍກ່ອນເນາະ ແຕ່ມີໃນຫັ້ນກໍໄດ້ມຸດນຳເຂົາຢູ່ ໄດ້ຈັບເບິ່ງຢູ່ ແຕ່ບໍ່ໄດ້ຖ່າຍຕອນເຈົ້າຂອງລົງເນາະ. ມາແລ້ວ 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 ແຕ້ມອີກແລ້ວ ມາ ຫຼາຍແຕ້ມຢູ່ ຢູ່ຈຸດນີ້ ຈຸດນີ້ຈຸດທີສາມພີ່ນ້ອງ ຈຸດນີ້ຈຸດທີສາມ ຈຸດທີສາມນີ້ຊິຫຼາຍກວ່າຈຸດທີໜຶ່ງກັບຈຸດທີສອງ ກໍຊິບໍ່ມີຈັບໄດ້ຫຼາຍກວ່າ. ເນາະ. ຈຸດນີ້ ມືກອງ ຫຼືວ່າຂ້າພະເຈົ້ານີ້ໄດ້ລົງໄປງົມຄືກັນເນາະ ຫຼັງຈາກເພິ່ນວ່າມັນຫຼາຍລະ ນີ້ເນາະ. ຕົວນີ້ແມ່ນ ຖ່າຍຄລິບຕົວນີ້ໝາຍເຖິງວ່າເປັນຈຸດທີສີ່ ຈຸດທີສີ່ນີ້ແມ່ນເນາະ ຫຼັງຈາກຖ່າຍໄດ້ສ່ຳໃດສ່ຳໜຶ່ງແລ້ວກະ ຂ້າພະເຈົ້າກໍໄດ້ລົງໄປງົມນຳກັນເລີຍເນາະ. ຈຸດນີ້ກໍຄືໄດ້ງົມນຳກັນເບິດສາມຄົນເລີຍ ກໍໄດ້ບໍ່ມີໃຜຖ່າຍຄລິບເນາະ ບໍ່ໄດ້ຖ່າຍ. ຈຸດນີ້ຫຼາຍກວ່າໝູ່ເນາະ ໄດ້ຢູ່ປະມານ ໂອ້ຍ 50-60 ໂຕພຸ້ນເດ້ ສາມຄົນນີ້ ງົມຢູ່ບ່ອນດຽວນີ້. ຄືວ່າແຫຼະ ເວລາງົມນະພີ່ນ້ອງເອີຍ ເອົາມືຄ່ອຍງົມໄປນຳຫາກ ໄຂ່ ຫາກເລົ້າ. ຄັນມີໂຕສອງສາມນີ້ ບາງເທື່ອມັນຢູ່ຈຸດດຽວນີ້ ສອງສາມໂຕ ແຕ່ກໍເປັນ 10 ພຸ້ນກໍມີເນາະ 10 ເປັນ 20 ພຸ້ນນະ ມັນຢູ່ນຳກັນຫຼາຍໆໂຕ ມັນຊິໄຂ່ເດ້. ມັນໄປສົ້ນຢູ່ໃນກໍ ມັນຊິໄຂ່. ເມື່ອງົມໄປນີ້ ງົມສາມ ງົມສີ່ກໍມີພີ່ນ້ອງ ບ່ອນທີ່ມັນຢູ່ຫຼາຍໆ ຫຼຸດໄປກໍມີເນາະ. ເພາະນີ້ເຮົາເອົາມືງົມເອົານະ ມັນໄປເຈີ ມັນຢູ່ກໍມືງົມປັບແລ້ວແຫຼະ ບາດສອງບາດສາມກໍມີ ຄັນມັນຢູ່ນຳກັນຫຼາຍ ຫຼາຍໂຕ. ມັນກໍຊິມີປານາງຂົນນຳພີ່ນ້ອງເອີຍ ປານາງຂົນຄ້າຍໆຄື ມັນຊິຄ້າຍໆຄືປາສ້ອຍ ແຕ່ມັນກໍລັກແປໆກວ່າໜ້ອຍໜຶ່ງ. ໄຂ່ຄືກັນເດ້ປານາງຂົນເນາະ. ນີ້ເປັນລາຍໆເນາະ ຊິເປັນນີ້ໆ ຈັບມືນີ້ນະ ທີ່ວ່າຈັບຢູ່ນີ້ ປານາງຂົນ ມັນເປັນລາຍໆ ຂີດໜ້ອຍໜຶ່ງດອກ ລາຍດຳນະ ແຕ່ວ່າຄ້າຍໆຄືປາສ້ອຍ. ກໍມີໄຂ່ຄືກັນພີ່ນ້ອງເນາະ ກໍຍາມໄຂ່ ເຫັນບໍ່ ຕົວລາຍໆ. ອັນນີ້ປານາງຂົນເນາະ ແມ່ນປາສ້ອຍ ມັນຈະມີປົນກັນ. ຫາກສ່ວນໃຫຍ່ກໍຊິແມ່ນປາສ້ອຍເນາະ ທີ່ເຮົາໄດ້ມື້ນີ້ ປານາງຂົນກໍສ່ວນໜ້ອຍ ປາສ້ອຍນີ້ຊິຫຼາຍ. ນີ້ ຫຼັງຈາກຈຸດຕົວນີ້ແລ້ວ ກໍພາກັນເມື່ອຍແລ້ວເນາະ ນີ້ພາກັນເມື່ອຍແລ້ວ. ນີ້ມາແລ້ວ ມາແລ້ວ ຈັກໜ້ອຍກໍຊິພາກັນກັບເນາະ ອີກຈັກໜ້ອຍກໍຊັ້ນ ຊິມາຢາມອີກ ເບິດຈຸດທີ່ນີ້ແລ້ວກໍຊິໄປອີກຈຸດໜຶ່ງອີກໜ້ອຍໜຶ່ງ ກໍຊິພາກັນກັບ. ກໍເມື່ອຍແລ້ວເດ້ ໃຊ້ເວລາປະມານຊົ່ວໂມງປາຍຫາ 2 ຊົ່ວໂມງແລ້ວ ຕົວນີ້ນະເນາະ. ນີ້ບັນຍາກາດ ນີ້ແຫຼະ ເຂດນີ້ແຫຼະ. ສ່ວນໃຫຍ່ມັນກໍຊິຢູ່ນຳນ້ຳເວີນ ນ້ຳນິ່ງຊີ້ເນາະ ເພາະມັນຊິໄຂ່ເດ້. ນີ້ກາງເວັນເດ້ພີ່ນ້ອງເນາະ ຄັນວ່າງົມກາງຄືນແຮ່ງຊິໄດ້ດີກວ່ານີ້ ເພາະວ່າກາງຄືນນະມັນນອນເດ້ ປາມັນນອນ ປາມັນຢູ່ນິ່ງ. ນີ້ປາສ້ອຍໄຂ່ເຕັມທ້ອງ ໄຂ່ຈຳຄໍ ສຸດຍອດເລີຍພີ່ນ້ອງເອີຍເນາະ ທຳມະຊາດບ້ານເຮົາ. ໃຊ້ມືຫາປາ ເອີ້ນວ່າ ຄວາມອຸດົມສົມບູນ. ມາອີກແລ້ວ ປາສ້ອຍພີ່ນ້ອງ. ບັນຍາກາດກະຄ່ອນຂ້າງດີພີ່ນ້ອງເອີຍ ມັນບໍ່ແດດແຮງສຳລັບມື້ນີ້ເນາະ ບັນຍາກາດຄ່ອນຂ້າງດີຫຼາຍ. ຝົນຄືຊິຕົກຫາກແຕ່ບໍ່ຕົກ. ບາດນີ້ ແດດນີ້ແດດຢູ່ ແຕ່ວ່າແດດບໍ່ແຮງປານໃດ. ນີ້ ຫຼັງຈາກພາກັນເມື່ອຍແລ້ວກະຂຶ້ນມາ ເຂົາເຈົ້າກໍເກັບປາເນາະ ເກັບໃສ່ຄຸໃສ່ຫຍັງໄວ້ແລ້ວບາດນີ້. ເມື່ອຍແລ້ວເນາະ ເພາະວ່າງົມໝົດນີ້ກໍເມື່ອຍເດ້ພີ່ນ້ອງ ຫາກແຕ່ກໍມັນມ່ວນເນາະ. ຄັນວ່າໄດ້ມີປາຫຼາຍໆນີ້ ບ່ອນເຮົາງົມຫຼາຍໆນີ້ກໍມ່ວນຈົນລືມເມື່ອຍ. ມັນກໍມີບາງບ່ອນໄດ້ ບາງບ່ອນບໍ່ໄດ້ຄືກັນເນາະ ບາງບ່ອນມີ ບາງບ່ອນບໍ່ມີ. ເກັບໄປເນາະ ມີແຕ່ປາສ້ອຍ ມີແຕ່ປາສ້ອຍ. ກໍຖືວ່າໄດ້ຫຼາຍພໍສົມຄວນພີ່ນ້ອງເອີຍເນາະ ກໍໄດ້ປະມານເຄິ່ງຄຸນ້ອຍພຸ້ນແຫຼະ ເອົາງ່າຍຊະ. ປືດ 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 ປືດ. ເປັນຕົວງາມໆ ເປັນໄຊງາມໆພຸ້ນນະ. ເຈົ້າຈະຝາກ ສະອອນພີ່ນ້ອງເອີຍ ເນຍ ທຳມະຊາດບ້ານເຮົາ ທຳມະຊາດບ້ານ. ລາວໃຕ້ ຄວາມອຸດົມສົມບູນຍັງມີພີ່ນ້ອງເອີຍ. ແຕ່ບ່ອນອື່ນກໍຍັງຊິອຸດົມສົມບູນກໍນີ້ເນາະ ມັນຄົນລະຖິ່ນເນາະ. ບາງບ່ອນບາງຖິ່ນມັນກໍຄວາມອຸດົມສົມບູນບໍ່ຄືກັນເນາະ. ແຕ່ວ່າບ້ານເຮົາມັນກໍອຸດົມສົມບູນ ປະເທດບ້ານເຮົາ ປະເທດຊາດເຮົາ ຍັງອຸດົມສົມບູນຫຼາຍຢູ່. ເກັບເນາະ ເຮົາສາມພາກັນ ປະກອບການ ເກັບຢ່າງດຽວ ເກັບປາໃສ່ກະໂຄໄວ້ ກຽມຊິເມືອແລ້ວ. ປາດ້ວຍມື ຈັບເສືອມືເປົ່າໄດ້. ກໍຖືວ່າໝານສົມຄວນພີ່ນ້ອງເອີຍ. ກໍຄືວ່ານັ້ນເປັນຄັ້ງແລກຂອງບ່າວສອນຄືກັນເນາະ ຊິໄດ້ມາຫຸ້ມປານີ້ ຄັ້ງແລກເນາະ ຖືວ່າໄດ້ຫຼາຍພໍສົມຄວນ. ນີ້ ຫຼັງຈາກເກັບໃສ່ຄູແລ້ວກໍ ໂອ້ ປາເຕັມ ປະມານເຄິ່ງກະຄຸ ວ່າເຕັມກະຄຸ. ປາພີ່ນ້ອງເອີຍ ທຳມະດາ ທຳມະດາ ສຳລັບມື້ນີ້ທຳມະດາ. ປີ້ງຕຳບັກຖົ່ວ ຫົວໃສ່ຂີ້ໄດ້ພີ່ນ້ອງ ປີ້ງເບິດຫັ້ນແຫຼະໂລດ. ປີ້ງຕຳບັກຖົ່ວຮ້ອນໆ ໂອ້ ປີ້ງຮ້ອນໆ ກິນກັບຕຳບັກຖົ່ວ ສຸດຍອດເລີຍອາຫານ. ເຮັດກ້ອຍກະແຊບພີ່ນ້ອງເອີຍ ເຮັດກ້ອຍພັນ ເຮັດກ້ອຍຟັກນີ້ກະແຊບ ປາສອຍນີ້. ແຕ່ວ່າອັນທີ່ຂ້າພະເຈົ້າມັກແທ້ກໍຄືປີ້ງໃໝ່ໆ ຕຳບັກຖົ່ວເນາະ. ກະຊິເບິດເທົ່ານີ້ພີ່ນ້ອງ ສຳລັບມາດອນເນາະ ແລ້ວກະຊິກັບບ້ານແລ້ວພີ່ນ້ອງເອີຍ. ຕອນນີ້ກໍມາຮອດທ່າເຮືອແລ້ວພີ່ນ້ອງເອີຍເນາະ. ຕ້ອງຂອບໃຈນຳພີ່ນ້ອງ FC ກັບຜູ້ຕິດຕາມເນາະ ທີ່ວ່າໄດ້ຮັບຊົມ ທີ່ໄດ້ໃຫ້ກຽດຮັບຊົມຄລິບຂອງຂ້າພະເຈົ້າເນາະ. ມັນອາດຈະບໍ່ມ່ວນບໍ່ຊື່ນ ບໍ່ໄດ້ມີເອຟເຟັກຫຍັງຫຼາຍເນາະ ເພາະວ່າເຮົາຖ່າຍແບບທຳມະຊາດ ທຳມະຊາດຫຼາຍທີ່ສຸດນະພີ່ນ້ອງເອີຍ. ຂໍຂອບໃຈນະພີ່ນ້ອງ ເຈີກັນຄລິບໜ້າເນາະ ຊິຖ່າຍມາໃຫ້ເບິ່ງອີກ ເປັນຄລິບຫາກິນ ໂປດຕິດຕາມຕໍ່ໄປພີ່ນ້ອງເອີຍ. ຂອບໃຈ.